ເມື່ອກ່າວເຖິງຕຳນານຂອງດິນແດນລຶກລັບທີ່ເຮົາມັກຈະໄດ້ຍິນມາຕັ້ງແຕ່ສະໄໝບູຮານ, ທີ່ມັກປາກົດໃນຕຳນານເລື່ອງເລົ່າ ຫຼື ໃນລະຄອນພື້ນບ້ານ, ເປັນດິນແດນທີ່ລວບລວມສິ່ງลี้ລັບແປກປະຫຼາດ ແລະ ເໜືອຈິນຕະນາການ. ທັງຍັງເປັນດິນແດນທີ່ມີຄວາມງົດງາມທີ່ຍາກຫຼາຍທີ່ມະນຸດທຳມະດາຈະໄປຮອດ, ນັ້ນກໍຄື ດິນແດນເມືອງຟ້າ ປ່າຫິມະພານນັ້ນເອງ. ປ່າຫິມະພານ ຫຼື ເອີ້ນອີກຊື່ໜຶ່ງວ່າ ປ່າຫິມະວັນ ເປັນປ່າໄມ້ໃນວັນນະຄະດີ ຕາມຄວາມເຊື່ອໃນເລື່ອງໄຕພູມ ຫຼື ເຕພູມມິກະຖາ, ເຊິ່ງເປັນຄວາມເຊື່ອຕັ້ງແຕ່ສະໄໝບູຮານ ຕາມຄະຕິຂອງສາສະໜາພຸດ ແລະ ສາສະໜາຮິນດູ. ໂດຍໄຕພູມນັ້ນປະກອບດ້ວຍ ກາມະພູມ, ຮູບປະພູມ ແລະ ອະຮູບປະພູມ, ເຊິ່ງເປັນພົບພູມທີ່ມີສິ່ງທີ່ມີຊີວິດຕ່າງໆ ວຽນວ່າຍຕາຍເກີດກັນຢູ່ ແລະ ສິ່ງທີ່ມີຊີວິດໃນປ່າຫິມະພານກໍຖືກຈັດຢູ່ໃນກາມະພູມນັ້ນເອງ. ຄະຕິບູຮານເຊື່ອກັນວ່າ ປ່າຫິມະພານນີ້ຕັ້ງຢູ່ເທິງພູເຂົາພະສຸເມນ, ເຊິ່ງເປັນພູເຂົາຕາມຄວາມເຊື່ອວ່າເປັນສູນກາງຂອງຈັກກະວານ. ປ່າຫິມະພານນີ້ທັບຊ້ອນມິຕິກັນກັບໂລກມະນຸດ, ໂດຍທີ່ຄົນທົ່ວໄປບໍ່ສາມາດຈະເບິ່ງເຫັນໄດ້, ນອກຈາກຜູ້ທີ່ມີອຳນາດວິເສດ, ມີບຸນວາດສະໜາ, ມີຍານທິບເທົ່ານັ້ນທີ່ຈະໄດ້ສຳຜັດ. ຕາມຄວາມເຊື່ອແລ້ວ, ປ່າຫິມະພານນັ້ນຢູ່ເທິງພູເຂົາຫິມະພານ ຫຼື ຫິມະວັນບັນພົດ, ມີເນື້ອທີ່ປະມານ 3000 ໂຍດ ຫຼື ປະມານ 48,000 ກິໂລແມັດ. ປ່າຫິມະພານນັ້ນປະດັບດ້ວຍຍອດພູເຂົາຫຼາຍກວ່າ 84,000 ຍອດ ແລະ ມີສະໃຫຍ່ທີ່ແສນສວຍງາມທັງໝົດເຈັດສະ ປະດິດສະຖານຢູ່ພາຍໃນ, ປະກອບດ້ວຍ ໜຶ່ງ ສະອະໂນດາດ, ສອງ ສະກັນນະມຸນທະ, ສາມ ສະລັດຖະກາລະ, ສີ່ ສະສັດທັນຕະ, ຫ້າ ສະກຸນາລະ, ຫົກ ສະມັນທາກິນີ ແລະ ເຈັດ ສະສີຫັບປະຕະ. ສະອະໂນດາດຖືເປັນສະຖານທີ່ສັກສິດ ແລະ ມີຄວາມສວຍງາມຫຼາຍທີ່ສຸດ. ຄຳວ່າອະໂນດາດໝາຍເຖິງບໍ່ມີແສງສ່ອງ, ບໍ່ເຮັດໃຫ້ຮ້ອນ, ເນື່ອງຈາກມີພູເຂົາອ້ອມຮອບ ແລະ ປົກຄຸມເອົາໄວ້ ຈົນແສງສ່ອງບໍ່ເຖິງນັ້ນເອງ. ດັ່ງນັ້ນ, ບໍລິເວນສະອະໂນດາດຈຶ່ງຮົ່ມເຢັນ, ມີສາຍນ້ຳ, ສາຍນ້ຳທັງຫຼາຍຈາກຍອດພູເຂົາຕ່າງໆ ຈະໄຫຼລົງມາສູ່ສະອະໂນດາດ ແລະ ນອກຈາກນັ້ນ, ນ້ຳກໍຈະໄຫຼອອກເປັນແມ່ນ້ຳສີ່ສາຍ, ໂດຍແມ່ນ້ຳແຕ່ລະສາຍນັ້ນຈະມີປາກແມ່ນ້ຳທີ່ສຳຄັນ ປະກອບດ້ວຍ ສາຍທີໜຶ່ງ ຊື່ສີຫາມຸກ ເປັນປາກແມ່ນ້ຳແຫ່ງແດນລາຊະສີ ເຊິ່ງເປັນຖິ່ນລາຊະສີອາໄສຢູ່ຫຼາຍ. ສາຍທີສອງ ຊື່ຫັດຖີມຸກ ເປັນປາກແມ່ນ້ຳແຫ່ງແດນຊ້າງ ເຊິ່ງເປັນຖິ່ນທີ່ຊ້າງອາໄສຢູ່ຫຼາຍ. ສາຍທີສາມ ຊື່ອັດສະມຸກ ເປັນປາກແມ່ນ້ຳແຫ່ງແດນມ້າ ເຊິ່ງເປັນຖິ່ນທີ່ມ້າອາໄສຢູ່ຫຼາຍ ແລະ ສາຍທີສີ່ ຊື່ອຸດສະພະມຸກ ເປັນປາກແມ່ນ້ຳແຫ່ງແດນອຸດສະພະ ເຊິ່ງເປັນຖິ່ນທີ່ມີຄວາຍອາໄສຢູ່ຫຼາຍ. ນອກຈາກນີ້, ແມ່ນ້ຳທັງສີ່ສາຍຂອງສະອະໂນດາດ ກໍຍັງໄຫຼແຍກໄປຕາມທິດທາງຕ່າງໆທັງສີ່ທິດ ໂດຍບໍ່ໄຫຼມາບັນຈົບກັນ ແລະ ໄຫຼລອດອຸໂມງຫີນ, ໄຫຼລອດພູເຂົາ, ແລ້ວຄ່ອຍໆໄຫຼຜ່ານຖິ່ນອະມະນຸດທີ່ຢູ່ຮອບນອກພູເຂົາຫິມະພານ ກ່ອນທີ່ຈະໄຫຼລົງສູ່ມະຫາສະໝຸດຕໍ່ໄປ. ໃນບັນດາສະໃຫຍ່ທັງເຈັດນັ້ນ, ສະອະໂນດາດຖືເປັນສະທີ່ມີຄວາມສວຍງາມຫຼາຍທີ່ສຸດ, ເນື່ອງຈາກພື້ນທີ່ຂອງສະອະໂນດາດນັ້ນ ປະກອບດ້ວຍແຜ່ນຫີນກາຍະສິດ ຊື່ວ່າມະໂນສີລາ, ມີພື້ນດິນກາຍະສິດ ຊື່ວ່າຫໍລະດາ, ເຊິ່ງເຊື່ອວ່າຫາກໃຊ້ຂັດສີຕົນໂຕແລ້ວ ຈະເຮັດໃຫ້ຜິວພັນງົດງາມ ແລະ ຜ່ອງໃສ. ສະອະໂນດາດນັ້ນເຕັມໄປດ້ວຍນ້ຳທີ່ໃສສະອາດ ແລະ ນ້ຳນັ້ນຍັງເປັນນ້ຳສັກສິດທີ່ມີອານຸພາບຫຼາຍ, ສາມາດຮັກສາໂລກໄພໄດ້ນານາຊະນິດ, ເຮັດໃຫ້ຫາຍໄດ້ໃນທັນທີທັນໃດ. ໂດຍຮອບສະອະໂນດາດນັ້ນຍັງມີທ່ານ້ຳຢ່າງຫຼວງຫຼາຍ ສຳລັບຜູ້ວິເສດ, ຜູ້ມີລິດຕ່າງໆ ເຊັ່ນ ລືສີວິທະຍາທອນ, ຍັກ, ນາກ ແລະ ບັນດານາງກິນນາລີທີ່ລົງມາສົງນ້ຳທີ່ສະອະໂນດາດ ແລະ ຍັງມີຄວາມເຊື່ອອີກວ່າ ຍັງມີທ່າສົງນ້ຳສຳຄັນສຳລັບພະພຸດທະເຈົ້າ, ພະປັດເຈກະພະພຸດທະເຈົ້າ ແລະ ພະອະລະຫັນທັງຫຼາຍດ້ວຍ. ນອກຈາກນີ້, ສະອະໂນດາດຍັງແວດລ້ອມໄປດ້ວຍຍອດພູເຂົາທັງຫ້າຍອດ, ມີຄວາມສວຍງາມແຕກຕ່າງກັນອອກໄປ, ນັ້ນກໍຄື ຍອດພູເຂົາສຸທັດສະນະ, ຍອດພູເຂົາຈິດຕະ, ຍອດພູເຂົາກາລະ, ຍອດພູເຂົາຄັນທະມາດ ແລະ ຍອດພູເຂົາໄກລາດນັ້ນເອງ. ໜຶ່ງ, ຍອດພູເຂົາສຸທັດສະນະ ຫຼື ສະທັດສະນະກູດ ມີສັນຖານເປັນທອງຄຳເຫຼືອງງົດງາມ, ມີລັກສະນະໂຄ້ງຄືກັບປາກຂອງກາ, ເຮັດໜ້າທີ່ປົກປິດທາງດ້ານເທິງຂອງສະອະໂນດາດເອົາໄວ້, ບໍ່ໃຫ້ຖືກແສງແດດ, ແສງຈັນ. ສອງ, ຍອດພູເຂົາຈິດຕະ ຫຼື ຈິດຕະກູດ ມີສັນຖານເປັນລັດຕະນະ ຫຼື ແກ້ວ, ສີສັນສວຍງາມແວວວາວ, ມີຮູບຊົງໂຄ້ງຕາມແນວສະອະໂນດາດ, ປາຍຍອດເຂົາມີລັກສະນະໂຄ້ງງຸ້ມຄືກັນກັບປາກຂອງກາ, ເປັນທີ່ປົກປິດທາງດ້ານເທິງຂອງສະອະໂນດາດເອົາໄວ້. ສາມ, ຍອດເຂົາກາລະ ຫຼື ກາລະກູດ ມີສັນຖານເປັນລວງຍາວ, ມີຍອດເຂົາເປັນອັນຍະມະນີສີນິນ, ມີຮູບຮ່າງໂຄ້ງຕາມແນວສະອະໂນດາດ, ປາຍຍອດພູເຂົາມີລັກສະນະໂຄ້ງງຸ້ມຄືກັນກັບປາກຂອງກາ, ເປັນທີ່ປົກປິດທາງດ້ານເທິງຂອງສະອະໂນດາດເອົາໄວ້ເຊັ່ນກັນ. ສີ່, ຍອດເຂົາຄັນທະມາດ ຫຼື ຄັນທະມາທະນະກູດ ຍອດເຂົາມີສັນຖານເປັນພື້ນທີ່ຮາບພຽງ, ປະກອບໄປດ້ວຍສະໝຸນໄພ ແລະ ໄມ້ຫອມນານາຊະນິດ, ມີທັງຊະນິດຮາກຫອມ, ເປືອກຫອມ, ດອກຫອມ, ແກ່ນຫອມ, ກິ່ນຫອມ, ລຳຕົ້ນຫອມ, ໃບຫອມ ແລະ ໄມ້ລົດຊາດຫອມເປັນຕົ້ນ. ໄມ້ເຫຼົ່ານີ້ຈະສົ່ງກິ່ນຫອມໄປທົ່ວບໍລິເວນ, ຈົນເຮັດໃຫ້ຜູ້ທີ່ຫຼົງເຂົ້າໄປອາດມົວເມົາໃນກິ່ນຂອງຫອມເຫຼົ່ານັ້ນ, ຈົນບໍ່ຢາກກັບອອກມາໄດ້ເລີຍ. ລືກັນວ່າໃນຄືນເດືອນແຮມ, ເຂົາກໍຈະເປັ່ງແສງສະຫວ່າງໄປທົ່ວບໍລິເວນ, ສ່ວນໃນຄືນເດືອນເພັງ ຍິ່ງສະຫວ່າງເປັ່ງລັດສະໝີສະຫວ່າງຂຶ້ນຫຼາຍກວ່າເກົ່າ. ເຂົາຄັນທະມາດນີ້ມີຮູບຊົງໂຄ້ງຕາມແນວຂອງສະອະໂນດາດ, ປາຍຍອດພູເຂົາມີລັກສະນະໂຄ້ງງຸ້ມຄືກັບປາກຂອງກາ, ເປັນທີ່ປົກປິດທາງດ້ານເທິງຂອງສະອະໂນດາດເອົາໄວ້ເຊັ່ນກັນ. ຫ້າ, ຍອດເຂົາໄກລາດ ຫຼື ໄກລາດສະກູດ ມີລັດສະໝີສີຂາວສະຫວ່າງສວຍງາມ, ເນື່ອງຈາກຖືກປົກຄຸມໄປດ້ວຍຫິມະ ແລະ ນ້ຳແຂງ. ເຊື່ອວ່າເປັນທີ່ຕັ້ງວິມານສິມພີຂອງເຫຼົ່າພະຍາຄຸດ ແລະ ຍັງເປັນບ້ານເມືອງຖິ່ນທີ່ຢູ່ອາໄສຂອງເຫຼົ່າກິນນາລີທັງຫຼາຍ. ມີຮູບຊົງໂຄ້ງຕາມແນວຂອງສະອະໂນດາດ, ປາຍຍອດຂອງພູເຂົາມີລັກສະນະໂຄ້ງງຸ້ມ, ເຮັດໜ້າທີ່ປົກປິດທາງດ້ານເທິງຂອງສະອະໂນດາດເອົາໄວ້, ບໍ່ໃຫ້ຖືກແສງແດດແສງຈັນ. ໂດຍທີ່ຍອດພູເຂົາທຸກຍອດທີ່ກ່າວມານັ້ນ ຕ່າງກໍມີຄວາມສູງສັນຖານຫຼາຍກວ່າ 200 ໂຍດ ຫຼື ປະມານ 3,200 ກິໂລແມັດ ແລະ ຍາວໄດ້ປະມານ 50 ໂຍດ ຫຼື ປະມານ 800 ກິໂລແມັດ, ເຊິ່ງຖືເປັນຍອດພູເຂົາທີ່ມີຂະໜາດກວ້າງໃຫຍ່ໄພສານຫຼາຍ. ນອກຈາກນັ້ນແລ້ວ, ພູເຂົາທັງຫ້າຍັງໄດ້ຮັບການປົກປັກຮັກສາດ້ວຍອານຸພາບແຫ່ງເຫຼົ່າເທວະດາ ແລະ ນາກທັງສີ່ຕະກູນອີກດ້ວຍ. ໃນປ່າຫິມະພານນີ້ລືກັນວ່າເຕັມໄປດ້ວຍສັດນານາຊະນິດ, ຊຶ່ງລ້ວນແຕ່ມີລັກສະນະແປກປະຫຼາດ ແລະ ມີອິດທິລິດຕ່າງຈາກສັດທີ່ມະນຸດທົ່ວໄປເຄີຍຮູ້ຈັກ. ບາງຊະນິດມີລັກສະນະເປັນສັດຫຼາຍປະເພດປະສົມກັນ, ບາງຊະນິດມີລັກສະນະເປັນສັດຫຼາຍຢ່າງປະສົມກັນ, ບາງຊະນິດເປັນສັດທີ່ບໍ່ເຄີຍມີໃຜພົບເຫັນມາກ່ອນ, ໂດຍມັນກໍມີຄວາມງົດງາມແຕກຕ່າງກັນອອກໄປ. ສັດໃນປ່າຫິມະພານສາມາດຈຳແນກອອກເປັນສາມປະເພດ, ນັ້ນກໍຄື ສັດທະວິບາກ ໝາຍເຖິງສັດທີ່ມີສອງຂາ ເຊັ່ນ ຄຸດ, ກິນນາລີ, ຄົນທັນ, ນົກຫັດສະດີ ເປັນຕົ້ນ. ສັດຈະຕຸບາດ ໝາຍເຖິງສັດທີ່ມີສີ່ຂາ ເຊັ່ນ ຄົດສະສີ, ໄກສອນລາຊະສີ, ເຮລາ, ພະມານ ເປັນຕົ້ນ. ສັດຈຳພວກປາ ເຊັ່ນ ນາກ, ກຸນຊອນວາລີ, ເງືອກ, ມັດສະນາຄາ ເປັນຕົ້ນ. ນອກຈາກນັ້ນຍັງມີການຈຳແນກປະເພດຂອງສັດຫິມມະພານຕາມລັກສະນະທີ່ຄ້າຍຄືກັນ ເຊັ່ນ ສັດປະເພດນົກ, ສັດປະເພດສິງ, ສັດປະເພດຊ້າງ, ສັດປະເພດມ້າ ເປັນຕົ້ນ. ນອກຈາກສັດທີ່ແປກປະຫຼາດນານາຊະນິດແລ້ວ, ປ່າຫິມມະພານຍັງປະກອບໄປດ້ວຍຕົ້ນໄມ້ແປກປະຫຼາດ ທີ່ບໍ່ສາມາດພົບເຫັນໄດ້ທົ່ວໄປອີກດ້ວຍ. ໂດຍລືກັນວ່າ ໃນປ່າຫິມມະພານນີ້ມີຕົ້ນຫວ້າຂະໜາດໃຫຍ່ ຈົນຕ້ອງເອົາມືຈົກເຂົ້າໄປຈົນສຸດແຂນ ຈຶ່ງຈະເຖິງເມັດ. ເຊື່ອວ່າຫາກໃຜໄດ້ກິນໝາກຫວ້ານີ້ ກໍຈະມີພະລະກຳລັງຢ່າງມະຫາສານ ແລະ ຮ່າງກາຍກໍຈະຂະຫຍາຍໃຫຍ່ໂຕຂຶ້ນ. ນອກຈາກນັ້ນຍັງມີຕົ້ນມັກກະລີຜົນ ຫຼື ຕົ້ນນາລີຜົນ ເປັນຕົ້ນໄມ້ພິເສດ ອອກໝາກເປັນຍິງສາວ ອາຍຸປະມານ 16 ປີ, ມີໃບໜ້າ ແລະ ຮູບຮ່າງສວຍສົດງົດງາມ, ມີກິ່ນຫອມ, ເຊິ່ງກໍເປັນທີ່ໝາຍປອງຂອງເຫຼົ່າຄົນທັນວິທະຍາທອນທັງຫຼາຍ ແລະ ຕົ້ນນາລີຜົນກໍສາມາດພົບໄດ້ທີ່ດຽວໃນປ່າຫິມມະພານພຽງເທົ່ານັ້ນ. ຄວາມສວຍສົດງົດງາມ, ຄວາມແປກປະຫຼາດຂອງປ່າຫິມມະພານນີ້ ມັກປາກົດຢູ່ໃນລະຄອນພື້ນບ້ານ, ຕຳນານເລື່ອງເລົ່າຂອງລາວເຮົາເປັນປະຈຳ. ເຖິງແມ່ນຈະເປັນສິ່ງທີ່ຍັງພິສູດບໍ່ໄດ້, ແຕ່ກໍບໍ່ສາມາດລົບເລືອນອອກຈາກຄວາມເຊື່ອຂອງຄົນສ່ວນໃຫຍ່ໄດ້ເຊັ່ນກັນ ແລະ ບາງຄວາມເຊື່ອກໍຍັງເຊື່ອວ່າ ດິນແດນປ່າຫິມມະພານນີ້ ຕັ້ງຢູ່ເທິງພູເຂົາຫິມາໄລ ຫຼື ຫິມາລາຍາ ໃນດິນແດນຊົມພູທະວີບດ້ວຍເຊັ່ນກັນ. ຕຳນານເລື່ອງເລົ່າຂອງປ່າຫິມມະພານນີ້ ເກີດຈາກການລວບລວມຂໍ້ມູນຫຼາຍບ່ອນ ເພື່ອນຳມາສະເໜີໃຫ້ເປັນຄວາມຮູ້ແກ່ທ່ານຜູ້ຊົມ, ທ່ານຜູ້ຟັງ. ຂໍໃຫ້ທຸກທ່ານຮັບຊົມຮັບຟັງເພື່ອຄວາມຮູ້ ແລະ ຄວາມເພີດເພີນເທົ່ານັ້ນ. ພະພຸດທະເຈົ້າສະເດັດເຂົ້ານິບພານ ຍັງແຕ່ພະສີອານໃນຊັ້ນດຸສິຕາ. ພະພຸດທະຮູບປັງຍັງຄອງສາສະໜາ ໃຫ້ສົງທັງຫຼາຍກາບໄຫວ້ວັນທາຕາງອົງພະສາສະດາ, ປຽບດັ່ງເພັດມຸນີຮັກສາສາສະໜາຖ້ວນ 5000 ປີ. ຄຳພະຊິນນະສີໂປດໃຫ້ແກ່ເຮົາ. ພະສີອະລິຍະເມດໄຕ ຫຼື ທີ່ນິຍົມເອີ້ນກັນວ່າ ພະສີອານ ເປັນພະໂພທິສັດຜູ້ຈະໄດ້ມາຕັດສະຮູ້ເປັນພະພຸດທະເຈົ້າອົງທີຫ້າ ແລະ ອົງສຸດທ້າຍແຫ່ງພັດທະລະກັບນີ້. ພຸດທະສາສະນິກະຊົນເຊື່ອວ່າ ເມື່ອສາສະໜາຂອງພະໂຄດົມພຸດທະເຈົ້າສິ້ນສຸດໄປແລ້ວ, ໂລກຈະລ່ວງເຂົ້າສູ່ຍຸກແຫ່ງຄວາມເສື່ອມຖອຍ. ອາຍຸໄຂຂອງມະນຸດສັ້ນເຂົ້າຈົນເຫຼືອ 10 ປີ ກໍຈະເຂົ້າສູ່ຍຸກມິກຄະສັນຍີ. ພະເມດໄຕ ຫຼື ພະສີອານ ທີ່ປາກົດໃນພະໄຕປິດົກຂອງເຖລະວາດກໍມີຢູ່ວ່າ ໃນຕອນທີ່ສິນທຳຂອງມະນຸດຕົກຕ່ຳສຸດຂີດແລ້ວ ກໍຈະພາກັນເຮັດແຕ່ອະກຸສົນກຳທັງ 10 ຂໍ້. ດັ່ງນັ້ນ ຈຶ່ງນຳມາເຊິ່ງເຂົ້າປາອາຫານກໍຈະຂາດແຄນ, ຝົນກໍຈະແຫ້ງແລ້ງ ຈົນຕ້ອງກິນຫຍ້າຄືດັ່ງງົວດັ່ງຄວາຍ, ແມ່ນແຕ່ເນີຍນົມ, ນ້ຳເຜິ້ງ, ນ້ຳອ້ອຍກໍບໍ່ມີໃຫ້ກິນ ແລະ ສິນທຳຂອງມະນຸດຈະເຖິງຂັ້ນກາລິຍຸກ, ຈະຕ່ຳຊາມເຖິງຂັ້ນບອກວ່າ ພໍ່ແມ່, ລຸງປ້ານ້າອາ, ສາມີພັນລະຍາ, ຄູບາອາຈານ ບໍ່ມີຢູ່ຈິງ, ເປັນພຽງແຕ່ສິ່ງສົມມຸດຂຶ້ນມາ, ບໍ່ຈຳເປັນຕ້ອງເຄົາລົບກໍໄດ້. ຄືກັບສັດເດຍລະສານບາງປະເພດ ຈະບໍ່ມີຄວາມຜູກພັນອັນໃດກັບຄອບຄົວ, ເຊັ່ນ ແມງມຸມເກີດມາແລ້ວ ລູກຂອງມັນອາດຈະກິນແມ່ໂຕເອງກໍໄດ້. ແລ້ວມະນຸດກໍຈະສົມສູ່ກັນແມ່ນແຕ່ກັບສັດເດຍລະສານ. ສັດຈະປະສົມພັນຂ້າມສະປີຊີກັນເຕັມໄປໝົດ. ດັ່ງຄຳທຳນາຍໄວ້ວ່າ ຊອມເບິ່ງເດີ ພາຍພາກໜ້າ ໂລກາຊິໄວວັນ, ໂລກຊິຜັນປ່ຽນປີ້ນ, ຫີນແຜ່ນລ້ານຊິລອຍນ້ຳດັ່ງສະໂນ, ຄົນຊິໂສເສຍຖິ້ມຂອງດີມີຄຸນຄ່າ, ໄປເອົາໝາກນ້ຳເຕົ້າຂອງເບົານັ້ນວ່າດີ. ແກ່ນຈັນທີຄ່າລ້ຳ ພັດນຳໄປແລກຂີ້ກົວ, ເຈົ້າຫົວຖົມແມ່ນ້ຳ ນາທີກວ້າງຂາດເຂີນ, ເງິນຊິເປັນພະເຈົ້າ ເຂົ້າຊິເກີດເປັນໜອນ, ໄມ້ໄຜ່ໄລ່ຄາບຊ້າງ, ກວາງຟານເຕັ້ນໄລ່ເສືອ, ນ້ຳຊິໄຫຼຖ້ວມຟ້າ, ປາຊິແລ່ນກິນດາວ, ທັງຄ້າງຄາວກິນຄົນ, ປຸຖຸຊົນຂາດທຳພະອົງຊີ້, ຄົນຊິເກີດເດືອດຮ້ອນບໍ່ຄືກ່ອນຄາວຫຼັງ, ສິດບໍ່ຟັງຄຳຄູ, ດ່າຖຽງບໍ່ເກງຢ້ານ, ອັນທະພານມີສີໜ້າ, ພາລາຊິເປັນໃຫຍ່, ໄພ່ກະຈອກງອກງ່ອຍຊິເປັນເຈົ້ານັ່ງເມືອງ, ເຄີຍຮຸ່ງເຮືອງຊິເປັນເສົ້າ, ບ້ານເຮົາຊິເປັນປ່າ, ວັດຊິກາຍເປັນບາ, ພະເນນເປັນໄກ່ນ້ອຍ, ເຂົ້າສານເຕັ້ນຄາບຄໍ, ທອງແທ່ງຈະໄຮ້ຄ່າ, ປະຕິມາເປັນກາກປູນ, ກາກເກື້ອນຈະເພີ່ມພູນ, ພະພິລຸນຈະຊົບເຊົາ, ຜ້າເຫຼືອງຈະຖືກຫຍ້ຳ, ພູດດຳຈະເປັນເຈົ້າ, ດອກຈູມຫຼົ່ນແຕ່ເຊົ້າ, ໝາຫົວເນົ່າຫາກໍຕອມ, ບຸບຜາຈະເປັນໝັນ, ຄືນແລະວັນຈະສັ້ນເຂົ້າ, ນົກນ້ອຍຈະລືມເຍົ້າ, ໂຄເຖິກເຖົ້າຈະວັງເວງ. ສຸດທ້າຍມະນຸດກໍຈະກໍ່ສົງຄາມຂ້າກັນເອງ, ແລ້ວຈະມີມະນຸດບາງສ່ວນທີ່ໜີສົງຄາມໄປຢູ່ໃນປ່າ, ໃນຖ້ຳ 7 ວັນ 7 ຄືນ. ເມື່ອສົງຄາມຂ້າກັນເອງສະຫງົບແລ້ວ, ພວກຄົນຊົ່ວກໍຈະຂ້າກັນອີກຈົນຕາຍໄປໝົດ. ຜູ້ສະຫຼົດໃນຄວາມຊົ່ວກໍຫັນມາລວມກຸ່ມກັນທຳຄວາມດີ, ຮັກສາສິນຫ້າ, ສິນແປດ ແລະ ລະຫວ່າງນັ້ນກໍປະທັງຊີວິດດ້ວຍໝາກໄມ້, ອາຫານ ແລະ ອາລະຍະທຳກໍຈະເລີ່ມຂຶ້ນໃໝ່. ມະນຸດກຸ່ມສຸດທ້າຍທີ່ຢູ່ໃນກຸສົນລະທຳ ຈະມີອາຍຸເພີ່ມຂຶ້ນຈາກ 10 ປີ ກໍຈະເປັນ 20 ປີ, ເມື່ອຜ່ານດົນໄປກໍຈະມີອາຍຸເຖິງ 80,000 ປີ, ເຊິ່ງຈະອາໄສໃນຊົມພູທະວີບ, ອາດຈະໝາຍເຖິງໂລກຂອງເຮົາທີ່ຈະເລີນຂຶ້ນນີ້ເອງ, ແລະ ກໍຈະມີເມືອງຫຼວງພາລານະສີຊື່ວ່າເກດມະນີ, ຈະເປັນເມືອງທີ່ຮຸ່ງເຮືອງທີ່ສຸດ, ອຸດົມສົມບູນ ແລະ ຈະເປັນຍຸກທີ່ສີວິໄລ, ມີພະເຈົ້າຈັກກະພັດນາມວ່າສັງຄະເປັນຜູ້ຊົງທຳ. ອານາຈັກຂອງຈັກກະພັດອົງນີ້ຈະສົມບູນໝັ້ນຄົງດ້ວຍແກ້ວເຈັດປະການ, ກໍຄືໄດ້ແກ່ ຈັກແກ້ວ, ຊ້າງແກ້ວ, ມ້າແກ້ວ, ແກ້ວມະນີ, ນາງແກ້ວ, ຄະຫະບໍດີແກ້ວ ແລະ ປະລິນາຍົກແກ້ວ. ຈັກກະພັດອົງນີ້ຈະມີລູກນັບພັນ ແລະ ສາມາດຄອງທະວີບທັງສີ່ໄດ້ໂດຍບໍ່ຕ້ອງສູ້ຮົບ. ແລະ ຍຸກນີ້ກໍຈະມີພະພຸດທະເຈົ້ານາມວ່າ ພະເມດໄຕກຳເນີດຂຶ້ນມາ ແລະ ຕັດສະຮູ້ໃນຍຸກນີ້. ພະເມດໄຕກໍຈະບໍລິຫານສາວົກນັບພັນ ແລະ ສາດສະດາອົງນີ້ຈະມີສາວົກຫຼາຍກວ່າຍຸກປັດຈຸບັນ. ຈັກກະພັດສັງຄະຈະຍົກວາງໃຫ້ກັບຄົນຍາກຄົນຈົນ, ນັກບວດ, ຄົນກຳພ້າ ເປັນທີ່ພັກພິງອາໄສ. ບັນດາຄົນເດີນທາງຕ່າງໆ ກໍຈະໄດ້ຮັບລາຊະຊັບທີ່ບໍລິຈາກມາ ແລະ ຈາກນັ້ນພະອົງກໍຈະອອກບວດກັບພະເມດໄຕ ແລະ ບັນລຸທຳໃນຍຸກນັ້ນ. ເທົ່າກັບວ່າຍຸກຂອງພະສີອະລິຍະເມດໄຕ ກໍຄືຍຸກທີ່ສີວິໄລທີ່ສຸດ, ເພາະວ່າຈັກກະພັດອອກບວດໄປພ້ອມກັບພະອົງ ແລະ ພະເມດໄຕກໍຈະເປັນພະພຸດທະເຈົ້າອົງສຸດທ້າຍແຫ່ງພັດທະລະກັບນີ້. ໃນຍຸກຂອງພະສີອະລິຍະເມດໄຕ, ໂລກນີ້ຈະມີຄວາມສະຫງົບສຸກ ແລະ ພະສາສະໜາຈະມີຄວາມຈະເລີນຮຸ່ງເຮືອງກວ່າພະສາສະໜາຂອງພະພຸດທະເຈົ້າໃນອົງປັດຈຸບັນນີ້. ດັ່ງທີ່ພະພຸດທະເຈົ້າຕັດວ່າ ຈະມີພະອະລິຍະບຸກຄົນຫຼາຍກວ່າ ແລະ ປະຊາຊົນຈະມີຄວາມສຸກຢ່າງຍິ່ງ, ຄືຈະບໍ່ມີເລື່ອງຮ້ອນໃຈເລີຍ, ທຸກຄົນພໍໃຈໃນຄວາມເປັນຢູ່, ບໍ່ມີການບຽດບຽນ, ຕອນນອນບໍ່ຕ້ອງປິດປະຕູກໍໄດ້, ເຮືອນເລີຍບໍ່ຕ້ອງເຮັດປະຕູກໍໄດ້, ເລື່ອງຄົນຮ້າຍ ຫຼື ໂຈນກໍບໍ່ຕ້ອງຢ້ານ, ເພາະຄົນຈະເປັນຄົນດີຄືກັນທັງໝົດ. ເວລາອອກຈາກເຮືອນ ກໍບໍ່ມີໃຜຈື່ໄດ້ວ່າໃຜເປັນໃຜ, ເພາະມັນດີຄືກັນໝົດ, ມັນສວຍງາມຄືກັນໝົດ. ຈົນກັບມາຮອດເຮືອນຈຶ່ງຈະຈື່ໄດ້ວ່າ ນີ້ຄືພັນລະຍາຂອງເຮົາ, ນີ້ຄືສາມີຂອງເຮົາ, ນີ້ຄືລູກຂອງເຮົາ ແລະ ຕ້ອງການອັນໃດກໍໄດ້, ເພາະມັນມີຕົ້ນໄມ້ວິເສດທີ່ເອີ້ນວ່າ ຕົ້ນກະລະປະພຶກຢູ່ທຸກທິດ. ຢາກໄດ້ອັນໃດກໍໄປຂໍທີ່ຕົ້ນໄມ້, ສະດວກສະບາຍ. ແມ່ນແຕ່ການຄົມມະນາຄົມ, ການໄປການມາ, ຈົນແມ່ນ້ຳໃນນ້ຳນັ້ນຈະໄຫຼລົງຂ້າງໜຶ່ງ, ໄຫຼຂຶ້ນຂ້າງໜຶ່ງ, ເພື່ອຈະສະດວກຕໍ່ການໃຊ້ເຮືອ. ຢູ່ກັນເປັນຜາສຸກ, ບໍ່ມີອັນທະພານ, ທຸກຢ່າງໄດ້ດັ່ງໃຈ. ນີ້ກໍຄືຕຳນານຄວາມເຊື່ອໃນພຸດທະສາສະໜາເຮົາ. ໃຜຜູ້ທີ່ຢາກໄປເກີດໃນຍຸກຂອງພະສີອານ, ກໍຂໍໃຫ້ຮັກສາສິນຫ້າໃຫ້ສົມບູນ. ເລື່ອງລາວลี้ລັບຂອງພະຍານາກນັ້ນ ຫຼາຍທ່ານຄົງເຄີຍໄດ້ຍິນກັນມາແລ້ວ. ພະເກຈິອາຈານຫຼາຍທ່ານເຄີຍກ່າວໄວ້ວ່າ ພະຍານາກເປັນສັດມີອິດທິລິດ ສາມາດແປງກາຍເປັນຫຍັງກໍໄດ້, ຫາຍຕົວໄດ້ ແລະ ຍັງສາມາດສະແດງອິດທິປາຕິຫານຕ່າງໆ ໃຫ້ຄຸນ ແລະ ໂທດໄດ້ເຊັ່ນດຽວກັນ. ຫາກຜູ້ໃດກະທຳສິ່ງເໝາະສົມ, ບໍ່ລົບຫຼູ່ລ່ວງເກີນ, ພະຍານາກກໍຈະບັນດານໃຫ້ຮົ່ມເຢັນເປັນສຸກ. ແຕ່ຫາກມີການກະທຳລ່ວງເກີນ, ລົບຫຼູ່ດູໝິ່ນ, ພະຍານາກກໍສາມາດບັນດານສິ່ງຊົ່ວຮ້າຍໃຫ້ໄດ້ເຊັ່ນດຽວກັນ. ໃນປີພຸດທະສັກກະລາດ 2536 ຫາ 2537 ທາງລັດຖະບານມີຂ່າວວ່າຈະສ້າງຂົວຂ້າມແມ່ນ້ຳຂອງມິດຕະພາບລາວໄທແຫ່ງທີ 2 ກໍຄືແຂວງສະຫວັນນະເຂດຫາຈັງຫວັດມຸກດາຫານ. ແຕ່ໃນຂະນະນັ້ນກໍໄດ້ເກີດເຫດການປະຫຼາດຂຶ້ນຫຼາຍຄັ້ງ, ເຮັດໃຫ້ໂຄງການມີການປ່ຽນແປງ ແລະ ຊ້າລົງ, ເຊິ່ງບໍລິເວນໜ້ານ້ຳໃກ້ສະຖານທີ່ທີ່ຈະທຳການສ້າງຂົວນັ້ນ ມີເລື່ອງລາວເລົ່າວ່າ ເມື່ອປະມານ 30 ຫາ 40 ປີກ່ອນ, ມີຊາວບ້ານໄດ້ອອກມາຈາກເຮືອນໃນຄ່ຳຄືນເດືອນເພັງ ແລ້ວແນມໄປທາງແມ່ນ້ຳຂອງ, ປາກົດເຫັນເຮືອພາຍລຳນ້ອຍໆລອຍຢູ່ບໍ່ຫ່າງຈາກແຄມຝັ່ງພໍປານໃດ, ເຊິ່ງເປັນເຮືອຮ້າງທີ່ບໍ່ມີເຈົ້າຂອງ, ເລີຍຄິດຢາກໄດ້ເອົາໄວ້ໃຊ້, ຈຶ່ງໄດ້ຊວນໝູ່ພາຍເຮືອອອກໄປເອົາ. ແຕ່ເມື່ອພາຍເຮືອເຂົ້າໄປໃກ້ໆ ເຫຼືອພຽງອີກປະມານ 10 ແມັດ, ແລ້ວທັນໃດນັ້ນທຸກຄົນທີ່ມາໃນເຮືອກໍແທບຈະຊັອກ, ເພາະຢູ່ດີໆ ເຮືອລຳດັ່ງກ່າວກໍໄດ້ຂະຫຍາຍຂຶ້ນ ສູງຂຶ້ນກວ່າເກົ່າ. ພວກເຂົາເຫຼົ່ານັ້ນຈຶ່ງໄດ້ແຕ່ຟ້າວກັບເຮືອໜີຂຶ້ນຝັ່ງແບບບໍ່ຄິດຊີວິດ. ຍັງມີຊາວບ້ານໄດ້ເລົ່າຕໍ່ໄປອີກວ່າ ບ່ອນບໍລິເວນໃກ້ໆກັບທີ່ກຳລັງຈະສ້າງຂົວນີ້ ຊາວບ້ານເຄີຍເຫັນໂຕຫຍັງກໍບໍ່ຮູ້ ລອຍຂ້າມແມ່ນ້ຳຂອງ, ໂດຍສ່ວນທີ່ພົ້ນນ້ຳມີລັກສະນະຄ້າຍຄືຫຼັງຂອງປາ, ເລີ່ມຕົ້ນລອຍທວນກະແສນ້ຳຈາກຝັ່ງລາວໄປຍັງຝັ່ງໄທ. ແຕ່ເມື່ອຊາວບ້ານແລ່ນເຂົ້າໄປເບິ່ງໃກ້ໆ ກໍປາກົດວ່າຫາຍໄປແລ້ວ. ການສ້າງຂົວມິດຕະພາບລາວໄທແຫ່ງທີ 2 ນີ້ ແມ່ນຈະມີຂ່າວວ່າຈະສ້າງດົນແລ້ວກໍຕາມ, ແຕ່ຫາກໍຈະລົງຕົວເລື່ອງພື້ນທີ່ທີ່ຈະສ້າງ ແລະ ເລີ່ມຕົ້ນສ້າງແທ້ໆ ໃນປີພຸດທະສັກກະລາດ 2543. ເຊິ່ງໃນຕອນທີ່ສ້າງກໍໄດ້ມີລາງຮ້າຍທຳລາຍຂວັນກຳມະກອນຫຼາຍຢ່າງ, ຄືມີຄົນໄປຜູກຄໍຕາຍໃນອອບຟິດທີ່ຫາກໍສ້າງໃໝ່ ຍັງບໍ່ໄດ້ເລີ່ມໃຊ້ງານເລີຍ. ເຊິ່ງການຜູກຄໍຕາຍນີ້ກໍບໍ່ມີໃຜຮູ້ສາເຫດທີ່ແທ້ຈິງ, ເຮັດໃຫ້ພະນັກງານທີ່ຈະຕ້ອງມາໃຊ້ອອບຟິດຫຼັງນີ້ ຮູ້ສຶກຢ້ານ ແລະ ຂວັນເສຍ, ຈົນເຮັດໃຫ້ຫົວໜ້າຜູ້ຮັບຜິດຊອບຕ້ອງຕັດສິນໃຈສັ່ງມ້າງທັງໝົດ, ແລ້ວນຳເອົາເຫຼັກ, ກະເບື້ອງ ແລະ ວັດຖຸທີ່ກ່ຽວຂ້ອງກັບການກໍ່ສ້າງອອບຟິດນີ້ ໄປບໍລິຈາກໃຫ້ກັບວັດແທນ. ຈາກນັ້ນທາງບໍລິສັດຜູ້ຮັບເໝົາກໍໄດ້ສັ່ງອຸປະກອນກໍ່ສ້າງເຂົ້າມາໃໝ່ ເພື່ອສ້າງອອບຟິດໃນພື້ນທີ່ຕຳແໜ່ງເກົ່າ. ຫຼັງຈາກນັ້ນອີກ 4-5 ເດືອນ ກໍມີລາງຮ້າຍຄັ້ງທີ 2 ກໍຄືມີກຳມະກອນກໍ່ສ້າງທີ່ກຳລັງສ້າງຂົວຢູ່ນັ້ນ ໄດ້ຕົກຫ້າງລົງມາເສຍຊີວິດ. ແລະ ອີກບໍ່ດົນຕໍ່ມາກໍໄດ້ເກີດລາງຮ້າຍຄັ້ງທີ 3 ມີການຕາຍຂຶ້ນອີກ, ຄືກຳມະກອນທີ່ອອກໄປສ້າງເສົາຢູ່ກາງແມ່ນ້ຳ ຮູ້ສຶກຮ້ອນ ຢາກລ້າງໜ້າ, ຈຶ່ງໄດ້ກົ້ມລົງໄປຕັກນ້ຳຈາກແມ່ນ້ຳຂອງຂຶ້ນມາເພື່ອລ້າງໜ້າ, ເຊິ່ງກໍໄດ້ຕົກນ້ຳເສຍຊີວິດໄປອີກໜຶ່ງຄົນ. ເຫດການແປກໆອັນຜິດສັງເກດນີ້ ເຮັດໃຫ້ກຳມະກອນເລີ່ມເກີດຄວາມຢ້ານ ແລະ ເສຍຂວັນ, ໂດຍສະເພາະການສ້າງເສົາເຂັມເສົາທີ 11 ຢູ່ກາງແມ່ນ້ຳຂອງນັ້ນ ມີບັນຫາຫຼາຍກວ່າໝູ່, ຄືຕັ້ງແຕ່ເລີ່ມຕົ້ນຕອກເສົາເຂັມເສົານີ້ ຕອກຈັ່ງໃດກໍບໍ່ລົງ, ແມ່ນແຕ່ໃຊ້ສະຫວ່ານຂຸດເຈາະ, ເຈາະຈັ່ງໃດກໍບໍ່ລົງ. ເຊິ່ງວິສະວະກອນກໍໃຊ້ຄວາມພະຍາຍາມທຸກຮູບແບບ ເພື່ອດັນທຸລັງເຈາະລົງໄປໃຫ້ໄດ້, ຈົນຫົວສະຫວ່ານຫັກ. ວິສະວະກອນຈຶ່ງຕັດສິນໃຈໄປຈ້າງນັກປະດານ້ຳໃຫ້ລົງໄປຫາເບິ່ງ ເພື່ອຈະເອົາຫົວເຈາະຂຶ້ນມາໃໝ່ ແລະ ເບິ່ງວ່າມັນເປັນເພາະສາເຫດຫຍັງ. ແຕ່ພໍມຸດນ້ຳລົງໄປ, ນັກປະດານ້ຳກໍຕ້ອງພົບກັບຄວາມຕົກໃຈສຸດຂີດ, ເພາະເຫັນຕາຫຍັງກໍບໍ່ຮູ້ ໄດ້ມີລັກສະນະສີແດງເປັນຄູ່ຢູ່ໃຕ້ນ້ຳເຕັມໄປໝົດ. ບໍ່ພໍເທົ່າໃດ ກໍຫຼຽວໄປເຫັນລຳໂຕສີຂຽວລອຍຢູ່ໃນບໍລິເວນນັ້ນ, ເຮັດໃຫ້ຊາຍຄົນນັ້ນລອຍນ້ຳຂຶ້ນມາຢ່າງບໍ່ຄິດຊີວິດ. ພໍຂຶ້ນມາເທິງບົກໄດ້ ກໍເກັບເຄື່ອງຂອງກັບບ້ານໄປເລີຍ, ເງິນຄ່າຈ້າງກໍບໍ່ຍອມຮັບເອົາຈັກກີບ. ແຕ່ວິສະວະກອນຊາວຍີ່ປຸ່ນກໍບໍ່ສົນໃຈວ່າຈະເກີດຫຍັງຂຶ້ນ. ດັ່ງນັ້ນຈຶ່ງໄດ້ສັ່ງເອົາປູນເທລົງໄປທີ່ຂຸມເສົາຕົ້ນນີ້, ເຈາະໄດ້ສ່ຳໃດກໍເອົາສ່ຳນັ້ນ. ເຊິ່ງຂະນະເທລົງໄປນັ້ນກໍຕ້ອງພົບແຕ່ຄວາມປະຫຼາດໃຈສຸດຂີດອີກຄັ້ງ, ຄື ຄືເທປູນລົງໄປເທົ່າໃດກໍເທບໍ່ເຕັມຈັກເທື່ອ, ຈຶ່ງເຮັດໃຫ້ເສົາຕົ້ນນີ້ໃຊ້ປູນເປັນຈຳນວນຫຼາຍກວ່າທຸກຕົ້ນ, ແຕ່ໃນທີ່ສຸດກໍສາມາດເທເຕັມຈົນໄດ້. ການສ້າງຂົວຍັງດຳເນີນໄປຕໍ່ ໃນທ່າມກາງອຸປະສັກ ແລະ ຄວາມສັບສົນຂອງເຫດການປະຫຼາດນານານັບປະການ, ຈົນຮອດວັນວິສາຂະບູຊາໃນປີພຸດທະສັກກະລາດ 2548 ຍາມທີ່ເຝົ້າຂົວທີ່ກຳລັງກໍ່ສ້າງນັ້ນ ໄດ້ຝັນວ່າມີຄົນໃສ່ຊຸດຂາວມາບອກວ່າ ໃນມື້ອື່ນນີ້ເປັນວັນເຂົ້າພັນສາ, ໃຫ້ຍາມຊ່ວຍໄປບອກຫົວໜ້າແດ່ວ່າ ຂໍໃຫ້ຢຸດກໍ່ສ້າງກ່ອນໜຶ່ງມື້, ເພາະພວກຂ້ອຍຈະອະທິຖານເຂົ້າພັນສາ. ເຊິ່ງວິສະວະກອນຊາວຍີ່ປຸ່ນກໍບໍ່ຍອມຢຸດຕາມຄຳທີ່ຂໍ, ເພາະເຫັນວ່າເປັນເລື່ອງໄຮ້ສາລະ, ບໍ່ມີປະໂຫຍດ, ເສຍເວລາ. ແລະ ໃນວັນທີ 22 ເດືອນ 7 ພຸດທະສັກກະລາດ 2548 ວັນເຂົ້າພັນສານີ້ເອງ, ວິສະວະກອນຊາວຍີ່ປຸ່ນສາມຄົນໄດ້ລົງເຮືອໄປກວດງານໃນສ່ວນຂອງການວາງຄານຂອງຂົວດ້ວຍຕົນເອງ, ທັງໆທີ່ບໍ່ເຄີຍນັ່ງເຮືອອອກໄປເບິ່ງເລີຍ ຕັ້ງແຕ່ເລີ່ມສ້າງຂົວມາ. ແລະ ທັນໃດນັ້ນ, ໃນຂະນະທີ່ກຳມະກອນກົດສະວິດ, ເຄນກໍໄດ້ຍົກແທ່ນປູນເພື່ອນຳໄປວາງເທິງຫົວເສົາຕົ້ນທີ 11 ຕົ້ນທີ່ມີບັນຫາຫຼາຍທີ່ສຸດ. ແຕ່ຍັງບໍ່ທັນວາງເທິງຫົວເສົາເລີຍ, ເຫດການອັນໂຫດຮ້າຍຢ່າງບໍ່ມີໃຜຄາດຄິດກໍເກີດຂຶ້ນ. ເຄນໄດ້ພັງຖະຫຼົ່ມຫັກອອກເປັນສາມທ່ອນ. ຄານຍົກປູນ ແລະ ສະລິງໄດ້ຟາດຕັດຮ່າງວິສະວະກອນຄຸມງານຊາວຍີ່ປຸ່ນອາຍຸ 45 ປີ ຂາດອອກເປັນສອງທ່ອນ, ເສຍຊີວິດທັນທີ. ແລະ ເຄນທີ່ຫັກທີ່ຕົກລົງກາງແມ່ນ້ຳນັ້ນ ໄດ້ຕົກທັບວິສະວະກອນໃນເຮືອສາມຄົນ ຈົມນ້ຳສູນໄປ, ເຊິ່ງຕາມຂ່າວໄດ້ລາຍງານວ່າ ຈາກເຫດການຄັ້ງນີ້ ມີຄົນຈົມນ້ຳໄປແລ້ວຫາສົບບໍ່ພົບ ລວມທັງໝົດແປດຄົນ, ເປັນວິສະວະກອນຊາວຍີ່ປຸ່ນສາມຄົນທີ່ນັ່ງເຮືອອອກມາກວດງານ, ເປັນຊາວຟີລິບປິນໜຶ່ງຄົນ ແລະ ເປັນຄົນໄທສີ່ຄົນ. ນອກຈາກນັ້ນໄດ້ຮັບບາດເຈັບເຂົ້າໂຮງໝໍອີກເຈັດຄົນ, ເຊິ່ງເລື່ອງນີ້ໄດ້ກາຍເປັນຂ່າວດັງຂຶ້ນໜ້າໜຶ່ງຂອງໜັງສືພິມແທບທຸກສະບັບໃນປະເທດໄທໃນຊ່ວງນັ້ນ. ວັນເຂົ້າພັນສາ ວັນທີ 22 ຫາ 23 ເດືອນ 7 ພຸດທະສັກກະລາດ 2548 ເຊິ່ງຫຼັງຈາກນັ້ນ ບໍລິສັດຜູ້ຮັບເໝົາທຸກບໍລິສັດທີ່ເຂົ້າຮັບງານກໍ່ສ້າງຂົວ ພາກັນຢຸດເພື່ອທຳບຸນ. ອີກບໍ່ດົນຕໍ່ມາ, ໃນວັນທີ 19 ສິງຫາ ພຸດທະສັກກະລາດ 2548 ເວລາປະມານ 4 ໂມງເຖິງ 5 ໂມງແລງ, ຈາກເຫດການອາຖັນທີ່ເກີດຂຶ້ນຕັ້ງແຕ່ເລີ່ມມີການສ້າງຂົວແຫ່ງນີ້ນັ້ນ ໄດ້ສັງເວີຍຊີວິດຂອງທີມງານກໍ່ສ້າງໄປທັງໝົດ 17 ຄົນ, ຈຶ່ງເຮັດໃຫ້ກຳມະກອນທີ່ເປັນຄົນອີສານ ແລະ ຄົນລາວ ພາກັນຢຸດວຽກ, ບໍ່ຍອມສ້າງຂົວຕໍ່, ເພາະເສຍຂວັນກັບເຫດການທີ່ເກີດຂຶ້ນ. ແຕ່ກໍຍັງເຫຼືອກຳມະກອນຊາວຕ່າງຊາດ ແລະ ຄົນທີ່ບໍ່ເຊື່ອ ຍັງເຮັດການກໍ່ສ້າງຕໍ່ໄປ, ເຮັດໃຫ້ການກໍ່ສ້າງຍັງພໍຂັບເຄື່ອນໄປໄດ້. ແຕ່ເສົາເຂັມຕົ້ນທີ 11 ນັບຕັ້ງແຕ່ເກີດເຫດການຄັ້ງນີ້ ບໍ່ມີໃຜໄປແຕະຕ້ອງ ຫຼື ກໍ່ສ້າງເລີຍ, ໄດ້ແຕ່ດຳເນີນການສ່ວນອື່ນໄປກ່ອນ. ແລະ ຂ່າວນີ້ໄດ້ເຮັດໃຫ້ຊາວບ້ານບາງກຸ່ມໄດ້ໄປເຮັດພິທີຂໍຂະມາ, ເນື່ອງຈາກໃນບໍລິເວນນັ້ນເປັນຖ້ຳຂອງພະຍານາກ ຜູ້ປົກປັກຮັກສາ ແລະ ດູແລລູກຫຼານສອງຝັ່ງຂອງມາດົນແລ້ວ. ນອກຈາກນັ້ນຍັງມີຊາວບ້ານລືກັນອີກວ່າ ໃນຊ່ວງທຳອິດທີ່ມີການກໍ່ສ້າງຂົວ, ອົງພະຍານາກໄດ້ມາເຂົ້າເດັກນ້ອຍອາຍຸ 5 ປີ ແລະ ບອກວ່າບໍ່ໃຫ້ສ້າງຂົວໃນບໍລິເວນນີ້ ເພາະເປັນຖ້ຳຂອງພະຍານາກ. ການສ້າງຂົວຈະຢູ່ເທິງຖ້ຳ, ເຊິ່ງຖືວ່າເປັນການລົບຫຼູ່ຢ່າງແຮງ. ຖ້າຫາກບໍ່ເຊື່ອຄຳເຕືອນນີ້ ແລະ ທຳການສ້າງຂົວຕໍ່, ກໍຈະມີຜູ້ຄົນເສຍຊີວິດອີກຈຳນວນຫຼາຍ. ນັບແຕ່ເຫດການຄັ້ງນັ້ນ ເຮັດໃຫ້ທີມງານທັງໝົດຢຸດການກໍ່ສ້າງທັນທີ ເພາະຢ້ານອາຖັນທີ່ເກີດຂຶ້ນ, ຈົນໄດ້ມີການທຳພິທີຕັ້ງສານພະຍານາກ ແລະ ສ້າງເສົາພະຍານາກຂຶ້ນທີ່ຈັງຫວັດມຸກດາຫານ ເພື່ອອັນເຊີນອົງພະຍານາກມາສະຖິດຢູ່. ຈາກນັ້ນບໍ່ດົນ, ເຫດການຕ່າງໆຈຶ່ງງຽບສະຫງົບ, ເຮັດໃຫ້ການກໍ່ສ້າງຂົວແຫ່ງນີ້ສຳເລັດໄປດ້ວຍດີ. ຈາກເຫດການຕ່າງໆທີ່ໄດ້ເກີດຂຶ້ນໃນການກໍ່ສ້າງຂົວມິດຕະພາບລາວໄທແຫ່ງທີສອງນີ້, ໃນເບື້ອງຕົ້ນເຮັດໃຫ້ຜູ້ທີ່ມີຄວາມເຊື່ອໃນເລື່ອງລາວຂອງພະຍານາກນັ້ນ ຍິ່ງທະວີຄວາມສັດທາໃນອົງພະຍານາກເປັນຢ່າງຍິ່ງ. ດັ່ງຄຳກ່າວທີ່ວ່າ, ພະຍານາກເປັນສັດສັກສິດ, ຈະໃຫ້ຄຸນກັບເຮົາກໍໄດ້, ໃຫ້ໂທດກັບເຮົາກໍໄດ້ເຊັ່ນດຽວກັນ. ເຫດການທີ່ເກີດຂຶ້ນນີ້ ຍິ່ງເພີ່ມທະວີຄວາມເຊື່ອທີ່ມີຢູ່ແລ້ວ ຝັງເລິກລົງໄປໃນຈິດວິນຍານຂອງຊາວລາວ ແລະ ຊາວອີສານ ຫຼາຍຍິ່ງຂຶ້ນເປັນເທົ່າທະວີຄູນ. ເລື່ອງລາວ ແລະ ເຫດການແປກປະຫຼາດໃນການສ້າງຂົວນີ້ ກໍຈົບລົງພຽງເທົ່ານີ້. ສ່ວນມື້ນີ້ຂໍກ່າວຄຳວ່າລາໄປກ່ອນ.